ສະບາຍດີທຸກຄົນ ເປັນທາງການເນາະ. ມື້ນີ້ກໍມາເຈີກັບຕຸ້ຍມຸ້ຍກັນອີກແລ້ວເນາະທຸກຄົນເນາະ. ກໍຄືມື້ນີ້ເຮົາກໍມາໃນລຸກແບບວ່າໜ້າລົ້ນໜ້າເປື່ອຍມາເລີຍເນາະທຸກຄົນເນາະ ເພາະວ່າຫາກະລ້າງໜ້າມາເນາະ. ກະດັ່ງຊື່ຄລິບເລີຍເນາະທຸກຄົນ ມື້ນີ້ເຮົາກໍຈະມາແຕ່ງລຸກອອກເດດ ຫຼືວ່າລຸກວັນວາເລັນທາຍນັ້ນເອງ ເພາະວ່າຊ່ວງນີ້ເປັນຊ່ວງເດືອນກຸມພາເນາະ ທຸກຄົນກໍອາດຈະມີແບບວ່າຕ້ອງນັດອອກເດດ ຫຼືວ່າແບບໄປດິນນົງດິນເນີກັບແຟນເນາະ. ມື້ນີ້ເຮົາກໍເລີຍຈະມີ how to ດີໆມາຝາກກັນເນາະທຸກຄົນເນາະ ວ່າ how to ແຕ່ງໜ້າອອກເດດສະໄຕມຸ້ຍນັ້ນ ມັນຊິເປັນປະມານໃດເນາະທຸກຄົນເນາະ. ແຕ່ກ່ອນທີ່ຈະໄປເບິ່ງນັ້ນເນາະທຸກຄົນເນາະ ຖ້າໃຜທີ່ຫາເຂົ້າມາເບິ່ງຄລິບມຸ້ຍເປັນຄັ້ງແລກເນາະ ກໍຢ່າລືມກົດປຸ່ມ subscribe ຢູ່ລຸ່ມເນາະ ກົດປຸ່ມ subscribe ກົດປຸ່ມກະດິ່ງ ແລ້ວກໍກົດປຸ່ມ like and share ໃຫ້ມຸ້ຍແດ່ເດີ ຈະໄດ້ມີກຳລັງໃຈໃນການເຮັດຄລິບຕໍ່ໆໄປເນາະທຸກຄົນເນາະ. ເອົາລະ ສະເຕັບແລກເນາະ ມຸ້ຍຈະມາເລີ່ມທີ່ນ້ອງໂທນເນີເນາະ ມຸ້ຍຈະໃຊ້ຂອງໂບທານິກໂຕນີ້ເນາະ ໂບທານິກ ມຸ້ຍຈະໃຊ້ນ້ອງໂທນເນີເນາະ ເຊັດໜ້າກ່ອນ ເພື່ອແບບກຽມຜິວຕ່າງໆເນາະ ຂອງ Black Caviar ເປັນເອັດເຊັນໂຕນີ້ເລີຍ Black Caviar ເນາະ ມຸ້ຍຈະບີບລົງໄປເລີຍ ໜຶ່ງປ້ຳເຕັມໆເນາະ ແລ້ວເຮົາກໍຈະມາເກ່ຍກັນເລີຍທຸກຄົນ. ໂອເຄ ສ່ວນຄອນແທັກເລນມື້ນີ້ເນາະ ມຸ້ຍໃຊ້ເປັນສີເອວາເກຣເນາະທຸກຄົນເນາະ ລຸ້ນນີ້ເລີຍ ເອວາເກຣ. ມຸ້ຍຈະມັກເອົາແບບວ່າສະຕິກເກີສີຂອງນາງເນາະ ມາຕິດໄວ້ຢູ່ບ່ອນກົ້ນ ເພາະວ່າມຸ້ຍມັກລືມນັ້ນເອງເນາະ. ບາງເທື່ອແບບຈະມີທຸກຄົນຖາມກັນເຂົ້າມາວ່າໃຊ້ຄອນແທັກເລນຂອງອີ່ຫຍັງ ສີໃດສີໃດ ມຸ້ຍກໍເລີຍຕິດແບບນີ້ເນາະ ເປັນເທັກນິກງ່າຍໆ ໃນການທີ່ແບບຈະຈື່ຄອນແທັກເລນຂອງເຮົານັ້ນເອງວ່າມັນເປັນສີໃດ. ເຮົາລົງງານສະກິນແຄໄປແລ້ວນະທຸກຄົນເນາະ ມື້ນີ້ເຮົາກໍຈະມາເລີ່ມທີ່ນ້ອງຄອນຊີລເລີນັ້ນເອງ ເປັນງານຂອງ Maybelline New York ເນາະ Maybelline New York ໂຕນີ້ເລີຍ. ໂອເຄເນາະ ດຽວມຸ້ຍຈະມາລົງ ແລ້ວມື້ນີ້ເຮົາກໍມີຄວາມແບບວ່າມີຂອງຫຼິ້ນໃໝ່ອີ່ຫຍັງຕ່າງໆ ແນວຄາດຜອກຄາດຜົມກັບຫົວໃຈ ໃຫ້ມັນເຂົ້າກັບທີມເນາະທຸກຄົນເນາະ ໃຫ້ມັນເຂົ້າກັບທີມວັນແຫ່ງຄວາມຮັກອີ່ຫຍັງຕ່າງໆ. ລົງນ້ອງຄອນຊີລເລີໄປເລີຍ. ໂອເຄ ແລ້ວກໍໃຊ້ນ້ອງຟອງນ້ຳຂອງ Whole Life ເນາະ ໂຕນີ້ມຸ້ຍເຮັດຄລິບຣີວິວໄປແລ້ວ ຢ່າລືມເຂົ້າໄປເບິ່ງກັນເດີ. ແທັບນ້ອງເລີຍ. ມຸ້ຍຈະໃຊ້ໜຶ່ງປ້ຳກ່ອນ ໃຊ້ໜຶ່ງປ້ຳກ່ອນເນາະເບບີ້ ແລ້ວເອົາລົງບໍລິເວນ ຖ້າບໍ່ພໍແລ້ວຄ່ອຍເພີ່ມເລເຢີເອົາເນາະເບບີ້ເນາະ. ໃຊ້ຟອງນ້ຳຄືເກົ່າ ແທັບນ້ອງ. ມຸ້ຍຈະໃຊ້ແປ້ງສີຈັນເນາະ ໃນການທີ່ຈະມາເບກໃຕ້ຕາ ແລ້ວກະມາເບກສ່ວນໃດທີ່ແບບວ່າມັນມີຄວາມມັນເນາະ ຊ່ວງໃຕ້ຕາ ຊ່ວງທີໂຊນຫຍັງຕ່າງໆຂອງເຮົາເນາະທຸກຄົນ. ເຮົາຈະມາລົງດ້ວຍຄວາມເຄາະເນາະ ເນື່ອງຈາກໝົດ ໂອ້ ແປ້ງໝົດແລ້ວເນາະ ບໍ່ທັນໄດ້ໄປອັບເດດແປ້ງໃໝ່ເທື່ອ. ມື້ນີ້ມຸ້ຍໃຊ້ພາເລັດຂອງ NYX ເນາະ ເປັນໂຕນີ້ເລີຍ NYX ເນາະ ສີນາງກໍຈະມີຄວາມແບບນູໂທ ນູໂທນິດໜຶ່ງ. ມີຄວາມກິດເຕີໜ້ອຍໜຶ່ງເນາະ. ມາລົງບໍລິເວນກາງຕານີ້ເນາະທຸກຄົນ ກັບສີນີ້ເນາະ ໃນການທີ່ຈະມາລົງກ້ອງຕາເຮົານັ້ນເອງ. ສອງສີປະສົມກັນເນາະ. ຈະໃຊ້ແປງແບບນີ້ເນາະ ໃນການທີ່ຈະມາເບລນດິ້ງນ້ອງນັ້ນເອງ ໃຫ້ນ້ອງແບບບໍ່ເປັນຊັ້ນເນາະ ມີຄວາມແບບວ່າ ສາມັກຄີກັນ. ໂອເຄ ຕອນນີ້ກໍຄືແບບຄິ້ວກັບມາ ອີ່ຫຍັງກັບມາແລ້ວເນາະ. ຕໍ່ໄປເຮົາຊິມາລົງແປ້ງກັນເນາະ. ມື້ນີ້ໃຊ້ຂອງ Maybelline Super Stay 24 Hours. ຕໍ່ໄປຈະເປັນລິບສະຕິກເນາະທຸກຄົນເນາະ. ມຸ້ຍຈະໃຊ້ຢູ່ສອງສີນີ້ເນາະ. ຕົວນີ້ຈະເປັນງານຂອງ L'Oreal Paris ເນາະ. ຕົວນີ້ເປັນສີ 358 ສີຄາວບອຍເນາະ, 358 ສີຄາວບອຍທຸກຄົນ. ແລ້ວກະຈະມີນ້ອງລິບຂອງ NYX Round-Dré ເນາະ. ຕົວນີ້ຈະເປັນສີເບີ 19 ເນາະ. ໂອເຄເນາະ ສຳລັບລຸກການແຕ່ງໜ້າຂອງເຮົາກໍຈະມີປະມານນີ້ນະທຸກຄົນເນາະ. ຈະແບບແຕ່ງແບບວ່າເບົາໆ ໃສໆ ອີ່ຫຍັງຕ່າງໆເນາະ ແລ້ວກໍຈະເພີ່ມແບບວ່າຕຸ້ມຫູແບບ accessory ເບົາໆ ໜ້ອຍໜຶ່ງເນາະ ແລ້ວກໍຈະເປັນງານແບບໃສ່ຄໍ ມີແບບເພີ່ມເລຍົງເລເຢີຫຍັງຕ່າງໆເນາະທຸກຄົນເນາະ. ແລ້ວກໍສຳລັບ outfit ຂອງມຸ້ຍກໍຈະປະມານນີ້ເນາະທຸກຄົນເນາະ ເປັນງານປາດໄລ່ລາຍເສືອ ເປັນສະໄຕລ໌ຂອງມຸ້ຍເອງເນາະ. ກໍຄືແບບບໍ່ຮູ້ວ່າທຸກຄົນນຸ່ງຫຍັງ ແຕ່ວ່າສະໄຕລ໌ຂອງມຸ້ຍກໍຄືປະມານນີ້ເນາະ ຈະເປັນງານປາດໄລ່ລາຍເສືອແບບນີ້. ໃຫ້ທຸກຄົນເບິ່ງດີທົງດີເທວໜ້ອຍໜຶ່ງເນາະ ເປັນຜ້າໃສ່ສະບາຍໆແບບນີ້ເລີຍເນາະທຸກຄົນເນາະ. ເປັນລຸກນີ້ເລີຍທີ່ວ່າເຮົາໃຫ້ທຸກຄົນເບິ່ງກັນເນາະ. ຫວັງວ່າທຸກຄົນຈະມັກຄລິບນີ້ກັນເນາະທຸກຄົນ. ມຸ້ຍຕັ້ງໃຈເຮັດທຸກຄລິບເລີຍເດີ. ໃຜທີ່ວ່າເບິ່ງຄລິບນີ້ແລ້ວກໍຢ່າລືມກົດໄລກົດແຊໃຫ້ໝູ່ໄປເບິ່ງກັນເນາະ ແບບຊວນໝູ່ມາເບິ່ງນຳກັນຫຼາຍໆຄົນວ່າລຸກແຕ່ງໜ້າອອກເດດນັ້ນເປັນແບບໃດເນາະ. ແລະກໍທີ່ສຳຄັນຢ່າລືມຄອມເມັນເພື່ອເປັນກຳລັງໃຈໃຫ້ມຸ້ຍແດ່ ຫຼືວ່າຄອມເມັນຕິຊົມບ່ອນໃດທີ່ວ່າມັນຍັງເປັນຈຸດບົກຜ່ອງ ທຸກຄົນເຫັນວ່າມັນຍັງບໍ່ທັນເວີກເນາະ ກໍສາມາດຄອມເມັນບອກມຸ້ຍໄດ້ເນາະ ເພາະວ່າທຸກຄອມເມັນມີຄວາມໝາຍຫຼາຍເນາະ. ແລ້ວເຈີກັນໃໝ່ຄລິບໜ້າເດີ ບາຍ.